ກໍໜ້າຈະສ້າງວຽກເຮັດງານທຳໃຫ້ກັບຄົນລາວເຮົາຫຼາຍພັນຫຼາຍໝື່ນຕຳແໜ່ງ. ອັນນີ້ກໍເປັນໂຮງງານອີ່ຫຍັງບັກໃຫຍ່ ຄຶກຄື້ນ ແລ້ວກໍມີຊີວິດຊີວາ. ຕອນນີ້ນະ ຮູ້ສຶກວ່າເປັນບ້ານເປັນເມືອງແລ້ວເນາະ ບໍ່ຄືແຕ່ກ່ອນ. ສະບາຍດີທຸກຄົນ ບໍ່ໄດ້ມາແຖວນີ້ບັກດົນໆ ທຸກຄົນ ເບິ່ງແດ່ ມາແລ້ວມີຕຶກເກີດຂຶ້ນແບບນີ້ເລີຍ. ໂອ້ ແມ່ນອີ່ຫຍັງນີ້? ແມ່ນຕຶກອີ່ຫຍັງນີ້? ເມື່ອກີ້ນີ້ເຮົາລ້ຽວເຂົ້າມາຈາກເສັ້ນທາງ 450 ປີເນາະ. ນີ້ເປັນຕຶກອີ່ຫຍັງ ເປັນໂຮງແຮມ ຫຼືວ່າຈັ່ງໃດ? ດຽວບ່າວຈອດລົດເບິ່ງໜ້ອຍໜຶ່ງ. ໂອ້ ເປັນໂຮງແຮມທຸກຄົນ ໂຄງການກໍ່ສ້າງໂຮງແຮມພອນວິໄລ ເປັນໂຮງແຮມນີ້. ໂອ້ ໂຮງແຮມໃຫຍ່ເລີຍ ຢູ່ນອກເມືອງ ແຕ່ວ່າມີໂຮງແຮມໃຫຍ່ແບບນີ້ເລີຍ ຫຼາຍຊັ້ນເລີຍນີ້. ບໍ່ໄດ້ມາແຖວນີ້ບັກດົນໆເນາະ ປ້າດາວດິນວ່າຈະເຂົ້າໄປອັບເດດເບິ່ງບັນຍາກາດຢູ່ທີ່ເຂດເສດຖະກິດພັດທະນາກວມລວມໄຊເສດຖານະທຸກຄົນ. ດຽວເຮົາລອງໄປເບິ່ງນຳກັນວ່າຈະມີການປ່ຽນແປງແນວໃດ ເພາະວ່າມານີ້ກໍມີການປ່ຽນແປງແລ້ວ ແມ່ນບໍ່? ມີຕຶກມີອີ່ຫຍັງແບບນີ້ເລີຍເນາະ. ເຮົາເຂົ້າມາຈາກເສັ້ນທາງ 450 ປີແລ້ວກໍນະ ເຂົ້າໄປນີ້ຕື່ມໜ້ອຍໜຶ່ງກໍໜ້າຈະຮອດເຂດແລ້ວ. ດຽວເຮົາຈະຂັບລົດເລາະເຂົ້າໄປຕື່ມໜ້ອຍໜຶ່ງກໍໜ້າຈະຮອດແລ້ວເນາະ ເຂດເສດຖະກິດ ເຂົາເອີ້ນວ່າຫຍັງກໍ ເຂດພັດທະນາກວມລວມໄຊເສດຖາ ຊີ້ບໍ່? ຖືວ່າເປັນເຂດເສດຖະກິດທີ່ແບບພັດທະນາແບບຄົບວົງຈອນນະ ໂດຍສະເພາະເລື່ອງອຸດສາຫະກຳເນາະ ໂດຍສະເພາະການຜະລິດອຸດສາຫະກຳອີ່ຫຍັງຕ່າງໆນານາ ຖືວ່າໜ້າຈະໃຫຍ່ທີ່ສຸດໃນນະຄອນຫຼວງວຽງຈັນແລ້ວເນາະ. ເຂດນີ້ມີພື້ນທີ່ຫຼາຍກວ່າ 1000 ເຮັກຕາເນາະ. ດຽວເຮົາຈະລອງໄປເບິ່ງນຳກັນວ່າຕອນນີ້ມີການປ່ຽນແປງເປັນໄປແນວໃດ ແລ້ວກໍມີບໍລິສັດມາເຮັດກິດຈະການອີ່ຫຍັງແດ່ຢູ່ໃນຫັ້ນເນາະ. ດຽວລອງໄປເບິ່ງນຳກັນເດີ. ກໍປ່ຽນແປງໄປຫຼາຍເລີຍແຖວໆນີ້ເນາະ ແຕ່ກໍຍັງມີພື້ນທີ່ວ່າງໆໃຫ້ນັກທຸລະກິດຕ່າງໆສາມາດເຂົ້າມາອັນນັ້ນໄດ້ຢູ່ໄດ໋ເນາະ ຖ້າຜູ້ໃດຢາກສົນໃຈຢາກມາ. ແຕ່ວ່າພື້ນທີ່ແຖວນີ້ກໍໜ້າຈະແພງແລ້ວເນາະ ຕ້ອງມາສອບຖາມເບິ່ງເດ້. ເພິ່ນກໍກໍ່ກຳແພງອີ່ຫຍັງຂັ້ນໄວ້. ໂອ້ ມີເຮືອນງາມໆເກີດຂຶ້ນບັກຫຼາຍໆໃນແຖວນີ້. ອັນນີ້ເປັນທາງລົດໄຟເດ້ ທາງໜ້າເຮົານີ້ ທາງລົດໄຟລາວຈີນນະ. ເຮົາຈະລອດທາງລົດໄຟນີ້ໄປ. ກໍເຂດເສດຖະກິດພັດທະນາກວມລວມໄຊເສດຖາທີ່ວ່ານີ້ກໍເຂົ້າໄດ້ສອງທາງເນາະທຸກຄົນ ເຂົ້າໄດ້ສອງທາງ. ທາງໜຶ່ງນະເປັນທາງນີ້ ແລະ ອີກທາງໜຶ່ງຫັ້ນເຂົ້າທາງໃດວະ? ເສັ້ນທາງເສັ້ນນີ້ກໍໄປອອກໃສ່ຫຼັກ 21 ເນາະ ກໍເປັນເສັ້ນທາງຕັດຈາກເສັ້ນທາງຖະໜົນ 450 ປີ ໄປຊອດໃສ່ຖະໜົນເລກທີ 13 ໃຕ້ທີ່ຫຼັກ 21. ວ່າເຂົາເຈົ້າວ່າຂຽນວ່າຖະໜົນ 13 ໃຕ້ 7.6 ກິໂລແມັດ. ນີ້ເຮົາມານີ້ກໍຈະຮອດເຂດພັດທະນາກວມລວມໄຊເສດຖາ ເພິ່ນໃສ່. ນີ້ ລ້ຽວຊ້າຍນີ້ເນາະ ໄປຫຼັກ 21 ລ້ຽວຂວາກໍຄືອອກໄປໃສ່ອັນຖະໜົນ 450 ປີຄືເກົ່າ. ເຮົາຊິເຂົ້າໄປໃນນີ້ ນີ້ຄືທາງເຂົ້າໄປໃນເຂດນະ. ດັ່ງທີ່ໄດ້ເວົ້າມາເນາະທຸກຄົນ ວ່າເປັນເຂດອຸດສາຫະກຳການຄ້າທີ່ໃຫຍ່ທີ່ສຸດໃນນະຄອນຫຼວງວຽງຈັນບໍ? ຟາດິນຄິດວ່າໜ້າຈະແມ່ນແຫຼະ ເພາະວ່າບໍ່ໄດ້ມີເຂດອື່ນທີ່ໃຫຍ່ ຄືເຂດເສດຖະກິດພິເສດບຶງທາດຫຼວງນັ້ນຈະເປັນເຂດພັດທະນາແບບອະສັງຫາລິມະຊັບນະ ເປັນທີ່ຢູ່ອາໄສ ເປັນຕຶກຄອນໂດອີ່ຫຍັງຕ່າງໆ ເປັນແຫຼ່ງທ່ອງທ່ຽວຊີ້ເນາະ. ແຕ່ວ່າເຂດເສດຖະກິດພັດທະນາກວມລວມໄຊເສດຖານີ້ ເພິ່ນຈະເນັ້ນເລື່ອງອຸດສາຫະກຳເນາະ ອຸດສາຫະກຳການຜະລິດອີ່ຫຍັງຕ່າງໆຊີ້ນະເນາະ. ກໍມີຕຶກອາຄານ ມີຕຶກສຳນັກງານ ຫ້ອງການອີ່ຫຍັງກໍມີເຊັ່ນດຽວກັນເນາະ. ສຳນັກງານໃຫຍ່ຂອງບໍລິສັດລົດໄຟລາວຈີນກໍຢູ່ໃນນີ້ນະ ກໍຢູ່ໃນນີ້ເຊັ່ນດຽວກັນ. ສອງຂ້າງເພິ່ນກໍປູກຕົ້ນໄມ້ໃສ່ຢ່າງສວຍງາມເນາະ, ມີຕົ້ນຄູນສະຫຼັບໄປນຳເດ້ ກໍຈະມີຕົ້ນຊຳຊາບໍນີ້. ຕົ້ນອັນນີ້ເວລາມັນໃຫຍ່ມານະ ກິ່ງມັນນີ້ຍາວໄປໄດ້ ແລ້ວກໍຮົ່ມແຜ່ກະຈາຍນີ້ ຖ້າມັນໃຫຍ່ມາກໍຄືຖະໜົນນີ້ກໍຈະເປັນອຸໂມງຕົ້ນໄມ້ເລີຍນີ້. ແຖວບໍລິເວນທາງເຂົ້າກໍຈະເປັນແບບນີ້. ຖ້າຈະຄຶກຄື້ນໄດ້ ເບິ່ງ ສັງເກດເບິ່ງ ມີລົດເຂົ້າອອກຄ່ອນຂ້າງຈະຫຼາຍເນາະ. ເມື່ອຊ່ວງກ່ອນໆຫັ້ນ ປາດາບິນກໍເຄີຍມາອັບເດດຈັກສອງເທື່ອສາມເທື່ອລະຕິ ເຄີຍມາຖ່າຍນີ້ນະ. ໃນຕອນນັ້ນກໍງຽບໆເນາະ ຊ່ວງໂຄວິດແດ່ ຕອນນັ້ນປາດາບິນມາຖ່າຍນະ. ຫຼັງໂຄວິດກໍເຄີຍມາຖ່າຍຢູ່ ແຕ່ວ່າບໍ່ໄດ້ຄຶກຄື້ນອີ່ຫຍັງຫຼາຍເທື່ອເນາະ. ແຕ່ວ່າຕອນນີ້ໜ້າຈະຄຶກຄື້ນຫຼາຍພໍສົມຄວນນະ. ດຽວຕ້ອງມາເບິ່ງນຳກັນເນາະທຸກຄົນ ວ່າດ້ານໃນນີ້ເຂົາເຈົ້າມີການພັດທະນາອີ່ຫຍັງແດ່ເນາະ. ແຖວໆນີ້ຈະເປັນເມືອງໄຊທານີເນາະ ນະຄອນຫຼວງວຽງຈັນ ກໍຈະເປັນພື້ນທີ່ບໍລິເວນແຖວໆນີ້ເປັນພື້ນທີ່ທີ່ລັດຖະບານ ຫຼືວ່າທາງນະຄອນຫຼວງວຽງຈັນຕັ້ງໃຈໃຫ້ຕົວເມືອງຂະຫຍາຍອອກມາທາງເຂດນີ້ເນາະ ເພື່ອໃຫ້ແຖວນີ້ເປັນຕົວເມືອງໄດ້. ສັງເກດຈາກການຕັດເສັ້ນທາງໄປໆມາໆແຖວນີ້ເນາະ. ນີ້ ອັນນີ້ຄືທາງເຂົ້າ ບ່ອນປະຕູໂຂງທາງເຂົ້າ ປະຕູໂຂງທາງເຂົ້າ ເຂດພັດທະນາກວມລວມໄຊເສດຖາ. ຈຶບ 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 ເຂົ້າມາແລ້ວເນາະ ເຂດເສດຖະກິດພິເສດ ຫຼືວ່າເຂດພັດທະນາກວມລວມໄຊເສດຖາ ໄຊເສດຖາ ແຕ່ວ່າຢູ່ເມືອງໄຊທານີ. ໂອ້ ແຖວນີ້ກໍຈະເປັນບໍລິສັດຮ່ວມລົງທຶນລາວຈີນຈຳກັດ. ໂອ້ ຕົ້ນໄມ້ບັກຫຼາຍໆເນາະ. ມາແບບນີ້ແລ້ວຄວາມຮູ້ສຶກຄືຈະຢູ່ຫວຽດນາມຈັ່ງໃດ. ເພາະວ່າມີຕົ້ນໄມ້ຫຼາຍເນາະ. ປະເທດຫວຽດນາມນີ້ວ່າເປັນປະເທດທີ່ມີຕົ້ນໄມ້ຫຼາຍເນາະ ຄືຮ່າໂນ້ຍນີ້ ເຂົາເຈົ້າວ່າເປັນເມືອງທີ່ມີຕົ້ນໄມ້ຫຼາຍທີ່ສຸດໃນໂລກນະ. ເຂົາເຈົ້າປູກຕົ້ນໄມ້ຫຼາຍອີ່ຫຼີເດ້ຢູ່ຫວຽດນາມນະ. ໂອ້ ຕົ້ນໄມ້ຂຽວງາມເລີຍເນາະ. ໃນອະນາຄົດກໍຄືເປັນອຸໂມງຕົ້ນໄມ້ໝົດເລີຍເນາະແຖວນີ້ ເພາະວ່າເພິ່ນປູກຕົ້ນຊຳຊານີ້ໃສ່ເຕັມໄປໝົດເລີຍ. ດຽວເຮົາຊິໄປທາງໃດກ່ອນນີ້? ດຽວເຮົາລອງໄປທາງນີ້ກ່ອນບໍ? ດຽວເຮົາຈະລອງໄປທາງນີ້ກ່ອນເດີ. ໃນພື້ນທີ່ນີ້ກວ້າງ ກວ້າງໃຫຍ່ ແລ້ວກໍກຳລັງມີການກໍ່ສ້າງອີ່ຫຍັງບັກຫຼາຍໆເນາະ. ດຽວເຮົາຈະລອງຂັບລົດວົນເລາະໄປເລື້ອຍໆເນາະ ວ່າເປັນຈັ່ງໃດ ເປັນຈັ່ງໃດຊີ້ນະ. ເຮົາໄປທາງນີ້ແລ້ວອອກມາທາງເສັ້ນຫັ້ນໄດ້ຫຼືບໍ່ນະ? ດຽວພາທຸກຄົນເບິ່ງໄປເລື້ອຍໆເນາະ. ເຂດນີ້ຖືວ່າເປັນເຂດສຳຄັນອີກເຂດໜຶ່ງຂອງນະຄອນຫຼວງວຽງຈັນ ທີ່ຈະດຶງດູດເອົາເມັດເງິນການລົງທຶນຈາກຕ່າງປະເທດຫຼັ່ງໄຫຼເຂົ້າມາສູ່ນະຄອນຫຼວງວຽງຈັນເນາະ. ຖືວ່າເປັນເຂດຮອງຮັບການລົງທຶນອີ່ຫຍັງຕ່າງໆນານາເນາະ. ໂອ້ ອັນນີ້ກໍເພິ່ນກໍກຳລັງສ້າງ ເຫັນບໍ່? ກຳລັງສ້າງ ກຳລັງສ້າງຢູ່ ນີ້ ກຳລັງກໍ່ສ້າງ ຄ້າຍໆເປັນຫ້າງບໍອັນນີ້? ທາງໜ້າເຮົານີ້ ອັນນີ້ຫັ້ນຈະເປັນໂຮງງານຜະລິດອີ່ຫຍັງເກາະ ຫົວອາຫານໝູ ຖ້າປາບິນຈື່ບໍ່ຜິດໃດ໋ ໂຮງງານຜະລິດຫົວອາຫານໝູປະມານຫັ້ນແຫຼະ. ດຽວເຮົາຈະລອງໄປທາງນີ້ອີກນະ. ອັນນີ້ເປັນຮອນເນີ ຮອນເນີນີ້ແມ່ນບໍລິສັດຫຍັງເກາະ? ບໍລິສັດຜະລິດໂທລະສັບຮອນເນີຫັ້ນຫວາ? ບໍ່ແນ່ໃຈນະ. ກໍຈະເປັນໂຮງງານ ເປັນອີ່ຫຍັງປະມານຫັ້ນເນາະ. ດຽວເຮົາຈະຄ່ອຍໆເລາະໄປ ທາງພຸ້ນຊື່ໄປກໍຈະເປັນໂຮງງານໄປນະ ກໍກວ້າງໃຫຍ່ເລີຍ. ເຮົາບໍ່ຮູ້ວ່າຈະໄປທາງໃດເປັນທາງໃດ. ດຽວເຮົາລອງໄປທາງນີ້ອີກ ແລ້ວດຽວເຮົາຈຶ່ງຈະກັບອອກມານະ. ໄປທາງນີ້ຈະເປັນອີ່ຫຍັງ? ໄປທາງນີ້ ເຫັນບໍ່? ໃນອະນາຄົດນີ້ຈະເປັນອຸໂມງຕົ້ນໄມ້ທີ່ສວຍງາມເລີຍແຫຼະ ແລ້ວກໍທາງຍ່າງກໍສະດວກສະບາຍ ແລ້ວກໍປອດໄພເດ້. ເຫັນບໍ່? ອັນນີ້ຈະເປັນທາງລົດ ແລ້ວກໍຈະມີຕົ້ນໄມ້ ແລ້ວກໍຈະເປັນທາງຍ່າງເນາະ. ທາງຍ່າງຈະຢູ່ໃນພຸ້ນ ທາງຍ່າງນະ ເຫັນບໍ່? ທາງຄົນຍ່າງຫັ້ນນະ. ສະນັ້ນ ຄົນທີ່ມາເຮັດວຽກ ເຂົາເຈົ້າຍ່າງໄປຍ່າງມາຫາກັນ ແຖວນີ້ກໍສະດວກສະບາຍ ແລ້ວກໍປອດໄພນະ. ນີ້ກໍຈະເປັນໂຮງງານຕ່າງໆນີ້ທຸກຄົນ. ຖ້າຊ່ວງທີ່ເພິ່ນເລີກວຽກເລີກຫຍັງນີ້ ບໍລິສັດເປເຕີເຄື່ອງນຸ່ງຫົ່ມ ອໍ ກໍເປັນແບບໂຮງງານຕັດຫຍິບ ໂຮງງານນັ້ນໂຮງງານນີ້ ຫຍັງຕ່າງໆນານາເນາະທຸກຄົນ ກໍມີຢູ່ນີ້ຫຼາຍເລີຍເນາະ. ຍິນດີຕ້ອນຮັບສູ່ໄຊເສດຖາພລາຊາ ດຽວເຮົາລອງໄປທາງນີ້ ຮູ້ສຶກວ່າຄຶກຄື້ນໄປທາງນີ້. ແມ່ກໍມີຄົນກວາດຖະໜົນຫົນທາງ. ໂອ້ ທຸກຄົນ ຄຶກຄື້ນ ແລ້ວກໍມີຊີວິດຊີວາຕອນນີ້ນະ ຮູ້ສຶກວ່າເປັນບ້ານເປັນເມືອງແລ້ວເນາະ ບໍ່ຄືແຕ່ກ່ອນ. ແຕ່ກ່ອນມານີ້ກໍຄືງຽບແບບອັນນັ້ນຫັ້ນນະ ເຫັນໄໝ? ຕອນນີ້ມາແລ້ວກໍເປັນແບບນີ້ລະ. ໂອ້ ອັນນີ້ກໍເປັນຕຶກ ເປັນຕຶກເຂົາເຈົ້າຢູ່ເຕັມໄປໝົດເລີຍນະທຸກຄົນ. ອັນນີ້ນະ ເປັນຕຶກອາພາດເມັນ ເຫັນບໍ່? ເປັນຕຶກອາພາດເມັນຂອງຄົນທີ່ເຂົາເຈົ້າມາເຮັດວຽກເຮັດການຢູ່ນີ້ນະ. ຢູ່ກັນທຸກຫ້ອງເຕັມເລີຍ ໝົດເລີຍເນາະ. ກໍໜ້າຈະເປັນພະນັກງານຂອງໂຮງງານອີ່ຫຍັງຕ່າງໆຢູ່ໃນນີ້ແຫຼະເນາະ. ມີຫຍັງກັນ? ອັນນີ້ເຮົາຈະຕ້ອງອອກໄປແລ້ວ ຈະອອກໄປທາງ ອອກ ເຮັດແນວໃດອອກໄປ? ເຂົ້າໄປໃນນີ້ຫວາ? ມີໂຮງງານຫວາ? ທາງໜ້ານີ້ກໍຈະເປັນໂຮງງານ ເປັນໂຮງງານ ແລ້ວກໍມີເປັນຮ້ານອາຫານນຳບໍ? ໂອ້ ທຸກຄົນ ຄຶກຄື້ນເລີຍ ຕອນນີ້ມີຊີວິດຊີວາເລີຍ. ບັນຫາກໍຄືຕອນນີ້ເຮົາຈະອອກໄປ ເຮົາຈະກັບອອກໄປ ເຮັດແນວໃດກັບອອກໄປ? ດຽວເຮົາຈະກັບອອກໄປນີ້. ນີ້ເພິ່ນຂຽນວ່າ ເຂດພັດທະນາກວມລວມໄຊເສດຖາ ຫໍພັກພະນັກງານ ເຂດ A ອັນນີ້. ກໍໜ້າຈະມີຄົນຈີນມາລົງທຶນກໍໜ້າຈະຫຼາຍເນາະທຸກຄົນ ແລ້ວກໍບໍລິສັດຕ່າງປະເທດຫຼາຍໆບໍລິສັດກໍໜ້າຈະມາລົງທຶນກັນຫຼາຍ. ແມ້ຄົນກໍຈະຍ່າງຢູ່ໃນພຸ້ນ ກໍເປັນຕົວເມືອງ ຕົວເມືອງໜຶ່ງວ່າຊັ້ນຊະ ຢູ່ນີ້ນະ ກໍພື້ນທີ່ 1000 ກວ່າເຮັກຕາເລີຍທຸກຄົນ ພື້ນທີ່ໃນນີ້ຫັ້ນນະ. ໃນນີ້ໜ້າຈະເປັນຕະຫຼາດ. ດຽວລອງເຂົ້າໄປເບິ່ງວ່າເປັນອີ່ຫຍັງວະນີ້. ໂອ້ ກວ້າງໃຫຍ່ເລີຍ. ວິດີໂອນີ້ຕ້ອງຍາວແນ່ນອນນະທຸກຄົນ. ອໍ ເປັນ ອັນນີ້ເຮົາເຂົ້າໄປບ່ອນຫໍພັກເມື່ອກີ້ນີ້. ຕະຫຼາດມີສຸກ. ອັນນີ້ຈະເປັນຕະຫຼາດເນາະທຸກຄົນ ຕະຫຼາດມີສຸກ. ເປັນຕະຫຼາດ ເປັນຮ້ານອາຫານ ເປັນຫຍັງໄດ້ວ່າ ຊ່ວງທີ່ເຂົາເຈົ້າເລີກວຽກເລີກງານພຸ້ນແຫຼະ ຈຶ່ງຈະຄຶກຄື້ນເນາະ. ຕອນນີ້ກໍຍັງເປັນຕອນອັນນັ້ນຢູ່ ປະມານ 2 ໂມງ 3 ໂມງຕອນນີ້. ໂອ້ ດີ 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 ກໍໜ້າຈະສ້າງວຽກເຮັດງານທຳໃຫ້ກັບຄົນລາວເຮົາຫຼາຍພັນຫຼາຍໝື່ນຕຳແໜ່ງແນ່ນອນນະ ຢູ່ນີ້. ເພາະວ່າເຂດນີ້ນະ ມັນຈະຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ ເລື້ອຍໆ ເລື້ອຍໆ ເນາະທຸກຄົນ. ເຖິງແມ້ເປັນໂຮງງານ ໂອ້ ບັກໃຫຍ່ໆນີ້ ໂຮງງານຕັດຫຍິບ ໂຮງງານເສື້ອຜ້າ ອີ່ຫຍັງຊີ້ນະ ໂຮງງານເຄື່ອງນຸ່ງຫົ່ມ ໂຮງງານຜະລິດຫົວອາຫານ ໂຮງງານຜະລິດປຸຍ ປຸຍອີ່ຫຍັງເກາະ ປຸຍເຄມີ ປຸຍອີ່ຫຍັງຫັ້ນນະ. ຊຶ່ງການສົ່ງອອກປຸຍອີ່ຫຍັງເກາະ ປຸຍອີ່ຫຍັງສັກຢ່າງນີ້ນະ ປະເທດລາວເຮົາຖືວ່າເປັນອັນດັບ 2 ຫຼື ອັນດັບ 3 ຂອງໂລກເລີຍໄດ໋ເນາະ ໃນການຜະລິດປຸຍອີ່ຫຍັງສັກຢ່າງນີ້ນະ ບໍ່ໄດ້ລືມຊື່ແລ້ວເນາະ. ປະເທດລາວເຮົານະມີຫຼາຍໄດ໋ ກໍຜະລິດມາຈາກໄອ້ອີ່ຫຍັງເກາະ ໄອ້ທຳມະຊາດບໍ ແລ້ວກໍເອົາມາປຸງ ແຕ່ງເປັນປຸຍເປັນອີ່ຫຍັງຊີ້ນະ. ປະເທດລາວເຮົາຖືວ່າເປັນອັນດັບສອງ ຫຼື ອັນດັບສາມຂອງໂລກເລີຍເດ້ ໃນການອັນນັ້ນນະ. ອັນນີ້ກໍເປັນອຸໂມງຕົ້ນໄມ້ ແລ້ວກໍບ່ອນນີ້ຈະໄປ ເມື່ອກີ້ນີ້ຖ້າຊື່ໄປ ມັນກໍອອກໃສ່ເສັ້ນທາງທີ່ເຮົາອອກມາເນາະ. ຊື່ໄປນີ້ມັນກໍໄປອອກໃສ່ເສັ້ນທາງທີ່ເຮົາໂຄ້ງເຂົ້າມາເມື່ອກີ້ນີ້. ແຕ່ວ່າບ່ອນທາງໜ້າທີ່ເປັນຮູບເຮືອນຫັ້ນ ໜ້າຈະເປັນສວນສາທາລະນະໃດ໋. ເພິ່ນຈະເຮັດເປັນສວນສາທາລະນະຢູ່ນີ້. ນີ້ກຳລັງກໍ່ສ້າງ ກຳລັງອີ່ຫຍັງນີ້ ໜ້າຈະເປັນໂຮງງານແຫຼະ ຢູ່ນີ້ນະ. ໜ້າຈະເປັນສວນສາທາລະນະເນາະ ທາງໜ້າເຮົານີ້. ດຽວເຮົາຈະເລາະຕໍ່ໄປເລື້ອຍໆເດີ. ເຮົາຈະເຮັດຈັ່ງຊີ້ແລ້ວກໍເບິ່ງຄືບໍ່ມີທາງຍ່າງ ບໍ່ແມ່ນບໍ່ມີໃດ໋ ທາງຍ່າງຈະຢູ່ໃນພຸ້ນນະ ຢູ່ຕິດກັບຕົ້ນໄມ້ຊຳຊາພຸ້ນ. ທາງພຸ້ນຈະເປັນໂຮງງານກັ່ນນ້ຳມັນບໍ ຖ້າຈື່ບໍ່ຜິດ ຖ້າຊື່ໄປພຸ້ນນະ ຈະເປັນໂຮງງານກັ່ນນ້ຳມັນ. ອັນນີ້ກຳລັງສ້າງຕຶກເຊັ່ນດຽວກັນເນາະ ທາງໜ້າເຮົານີ້ ທາງໜ້າທາງຂວາມືນີ້. ດຽວເຮົາຈະໄປທາງນີ້ ລອງເບິ່ງ. ດຽວເຮົາກໍຈະໂຄ້ງໄປໂຄ້ງມາແຖວໆນີ້ແຫຼະ. ແມ່ນເນາະ ອັນນີ້ຈະເປັນສວນສາທາລະນະ ຕົວນີ້ກໍເປັນສວນໄວ້ອອກກຳລັງກາຍ ໄວ້ມາຍ່າງມາເລາະມາຫຼິ້ນອີ່ຫຍັງປະມານນັ້ນເນາະ. ໂອ້ ງາມ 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 ງາມທີ່ເພິ່ນປູກຕົ້ນໝອກຕົ້ນໄມ້ຫຼາຍ ຂຽວງາມອຸ້ມທຸ່ມຫັ້ນນະ. ມີກາເຟ ຮ້ານອາຫານ ເຄື່ອງດື່ມຢູ່ນີ້ ເປັນຄາເຟໄດ໋ນີ້ທຸກຄົນ. ໂອ້ ງາມເດ້ ຄາເຟນີ້ກໍເນາະ Coffee Food Drink. ໂອ້ ບັນຍາກາດດີເລີຍນີ້ ຮ້ານກາເຟນີ້ ຮ້ານກາເຟນີ້ແມ່ນທຸກຄົນ ຮ້ານກາເຟ ຄາເຟເນາະ ງາມ ງາມເດ້ ຄາເຟນີ້. ໂອ້ ບັນຍາກາດດີ ດີ ດີ ມີບ່ອນນັ່ງບັກຫຼາຍນະ ຕອນຊ່ວຍ ຕອນພັກອີ່ຫຍັງປະມານຫັ້ນ ກໍໜ້າຈະມີຄົນມາຫຼາຍ. ໂອ້ ກໍມີທຸກຢ່າງຢູ່ໃນນີ້ແລ້ວເນາະ ຕອນນີ້ນະ. ໜ້າຈະມີຮອດຊຸບເປີມາເກັດ ມີອີ່ຫຍັງນຳບໍ? ແລ້ວກໍອັນນີ້ກໍຈະເປັນສຳນັກງານໃຫຍ່ຂອງບໍລິສັດລົດໄຟລາວຈີນນະທຸກຄົນ. ນີ້ ນີ້ສຳນັກງານໃຫຍ່ ເປັນຕຶກສຳນັກງານໃຫຍ່ຂອງບໍລິສັດລົດໄຟລາວຈີນ ບໍລິສັດລົດໄຟລາວຈີນຈຳກັດ. ແລ້ວກໍຈະມີຕຶກຂອງບໍລິສັດອີ່ຫຍັງແດ່ຢູ່ນີ້. ໂອ້ ທຸກຄົນ ແຖວນີ້ກໍອັນນັ້ນໝົດແລ້ວນະ ນີ້ ແຕ່ວ່າຕຶກໜ້າຈະຍັງບໍ່ທັນແລ້ວເທື່ອ ໜ້າຈະຍັງຕົບແຕ່ງບໍ່ທັນແລ້ວເທື່ອ ຕົວນີ້ກໍ ໂອ້ ຈະເລີນ ຈະເລີນແລ້ວ ຈະເລີນແລ້ວ ຄືບໜ້າໄປຫຼາຍລະ. ໂຊນນີ້ຮ້ານອາຫານຕ່າງແດນ ເປັນໂຊນຮ້ານອາຫານ ກໍຈະມີຮ້ານອາຫານ ຮ້ານສະດວກຊື້ ອີ່ຫຍັງຕ່າງໆນານາເນາະທຸກຄົນ ກໍເປີດໃຫ້ບໍລິການແລ້ວ. ຄົນຈີນໜ້າຈະເລີ່ມມາຢູ່ຫຼາຍແລ້ວເນາະ ຄົນຈີນມາຢູ່ຫຼາຍກໍຄຶກຄື້ນເລີຍແຫຼະ. ແລ້ວກໍມີຮ້ານຂາຍແນວຢູ່ແນວກິນແບບນີ້. ດຽວລອງເລາະໄປອີກເລື້ອຍໆເນາະ. ອັນນີ້ກໍເປັນໂຮງງານວະນີ້ ເປັນໂຮງງານທັງໝົດເລີຍນີ້. ໂຮງງານແຕ່ລະໂຮງງານກໍບໍ່ນ້ອຍໆເດ້ ໂຮງງານໃຫຍ່ໆເດ້ທຸກຄົນ ເຫັນບໍ່? ໂຮງງານໃຫຍ່ໆນີ້ ມີຄົນເຮັດວຽກເປັນຫຼາຍຮ້ອຍຫຼາຍພັນຄົນ. ອັນນີ້ ໂຊລາສະເປດ ໂຊລາສະເປດ. ໜ້າຈະເປັນໂຮງງານຜະລິດໂຊລາເຊວບໍ ໃນນີ້. ນີ້ເປັນໂຮງງານທັງສອງຂ້າງນີ້ເລີຍນະ. ໂອ້ ເຂົາເຈົ້າໃຊ້ໄຟໂຊລາເຊວໄດ໋ນີ້ ໃນການເຍືອງທາງນີ້. ເຂົາເຈົ້າໃຊ້ໄຟໂຊລາເຊວເຕັມໄປໝົດເລີຍນີ້. ຖ້າຊື້ໄປໜ້າຈະເປັນທາງອອກໄປບໍ ຫຼືຈັ່ງໃດນີ້? ດຽວເຮົາວ່າຈະລອງຊື້ໄປເບິ່ງ ຊື້ໄປແລ້ວດຽວຄ່ອຍກັບອອກມານະ. ລ້ຽວຂວານີ້ໄປໃສຮູ້? ທາງຂວານີ້ກະ ທາງຊ້າຍຮູ້ວ່າເຂົ້າໄປແຖວໆອັນນັ້ນລະ ແຖວໆໂຮງງານກັ່ນນ້ຳມັນອີ່ຫຍັງປະມານນັ້ນນະ. ດຽວເຮົາຊິລອງໄປທາງນີ້ລອງເບິ່ງ. ເຫັນໜ້າຈະມີໂຮງງານມີຫຍັງຢູ່ທາງພຸ້ນນຳ. ໂອ້ ກວ້າງໃຫຍ່ເດ້ພື້ນທີ່ນະ 1000 ກວ່າເຮັກຕາ ນີ້ກໍຄືຫຼາຍເລີຍແຫຼະ. ອໍ ນີ້ກໍໜ້າຈະເປັນໂຮງງານເຊັ່ນດຽວກັນ. ກໍໜ້າຈະເປັນໂຮງງານເຊັ່ນດຽວກັນອັນນີ້. ຍັງມີປ້າຍຢູ່ນີ້ຢູ່. ແລ້ວກໍເຫັນມີປ້າຍຮັບພະນັກງານໄດ໋ທຸກຄົນ. ຜູ້ໃດບໍ່ມີວຽກກໍສາມາດມາສະໝັກມາຫຍັງໄດ້ນະ. ອັນນີ້ບໍລິສັດເອລຽນໂຊລາລາວຈຳກັດ. ເຫັນບໍ່? ຕ້ອງການພະນັກງານຫຼາຍຕຳແໜ່ງດ່ວນ ເຫັນບໍ່? ສ່ວນຜູ້ໃດບໍ່ມີວຽກ ຜູ້ໃດຕ້ອງການເຮັດວຽກນະ ລອງມາຫາສະໝັກເບິ່ງເດີ. ປາດາດິນເຫັນເຂົາເຈົ້າປະກາດຮັບສະໝັກວຽກບັກຫຼາຍໆ ແຕ່ລະໂຮງງານຫັ້ນນະ. ຢູ່ນີ້ມັນຈະມີໂຮງງານຫຼາຍໂຮງງານເລີຍເນາະ ມີໂຮງງານ ແຕ່ລະໂຮງງານນີ້ເປັນໂຮງງານໃຫຍ່ໆຫັ້ນນະ. ໂອ້ ເສັ້ນທາງນີ້ປາດາດິນກໍບໍ່ເຄີຍມາຈັກເທື່ອເດ້ ທາງຫຼັງພີ້. ດຽວເຮົາຈະລອງຂັບໄປເລື້ອຍ ມັນໜ້າຈະເປັນວົງກົມປະມານຫັ້ນເນາະທຸກຄົນ. ຂັບແລ້ວໜ້າຈະວົນອ້ອມກັບເຂົ້າມາທາງເຂດເນາະ ໜ້າຈະເປັນແບບ ເປັນຖະໜົນທີ່ເພິ່ນຕັດປະໄວ້ຫັ້ນນະ. ເພາະວ່າໃນພື້ນທີ່ແຖວໆນີ້ ທາງຊ້າຍທາງຂວາເຮົາຕອນນີ້ກໍຄືເປັນພື້ນທີ່ເຂດພັດທະນາກວມລວມໄຊເສດຖາທັງໝົດເລີຍ ກໍກວ້າງໃຫຍ່ເລີຍ. ຖ້າເກີດວ່າມີການມາລົງທຶນເຮັດຫັ້ນເຮັດນີ້ຢູ່ເຕັມພື້ນທີ່ນີ້ກໍ ໂອ້ ກໍຈະເປັນເມືອງໃຫຍ່ໜຶ່ງເນາະ ກໍຈະເປັນບ່ອນເຮັດວຽກເຮັດການ ເປັນຄົນຫຼາຍໝື່ນຄົນຫຼາຍແສນຄົນເລີຍແຫຼະ. ເຮົາລອງໄປເລື້ອຍໆວ່າຈະໄປສຸດຢູ່ໃສ. ໂອ້ ແຖວນີ້ກໍຕັດເປັນເສັ້ນທາງປະໄວ້ ປູຄອນກຣີດປະໄວ້ເລີຍແຖວໃນນີ້ເນາະ. ກໍຄືເພິ່ນຈະໃຫ້ແລ້ວໂຄງສ້າງພື້ນຖານຫັ້ນນະ ໃນປີ 2030 ເພິ່ນຈະໃຫ້ແລ້ວເນາະ ບໍ່ວ່າຈະເປັນຖະໜົນຫົນທາງ ໂຄງສ້າງຂອງພື້ນທີ່ຫຍັງແຖວໆນີ້ນະ ກໍຄືປີ 2030 ເພິ່ນຈະໃຫ້ແລ້ວ ໃນການແລ່ນນ້ຳແລ່ນໄຟ ໃນການຕັດຖະໜົນຫົນທາງອີ່ຫຍັງຕ່າງໆນານາ ບ່ອນໃດທີ່ເພິ່ນວາງແຜນຈະຕັດເສັ້ນທາງ ຈະເຮັດອີ່ຫຍັງ ກໍຄືຈະໃຫ້ແລ້ວພາຍໃນປີ 2030 ເນາະທຸກຄົນ. ປີນີ້ກໍ 2025 ແລ້ວກໍອີກ 5 ປີເນາະ. ແຕ່ວ່າໃນການທີ່ຈະເຮັດໃຫ້ພື້ນທີ່ນີ້ເຕັມໄປດ້ວຍໂຮງຈັກໂຮງງານເຕັມນີ້ເລີຍ ກໍອາດຈະຕ້ອງໃຊ້ເວລາໄປເລື້ອຍໆເນາະທຸກຄົນ. ຖ້າມີບໍລິສັດມາລົງທຶນຫຼາຍ ມີບໍລິສັດຈາກຕ່າງປະເທດມາລົງທຶນ ມາຕັ້ງໂຮງງອກໂຮງງານອີ່ຫຍັງຕ່າງໆນານາຫຼາຍ ກໍຈະເຮັດໃຫ້ພື້ນທີ່ແຖວນີ້ກໍເຕັມໄວນະ. ແຕ່ວ່າຕອນນີ້ກໍຄືຍັງມີພື້ນທີ່ກວ້າງໃຫຍ່ເລີຍ ກໍຍັງຮັບໄດ້ບໍລິສັດເປັນຈຳນວນຫຼາຍນະ. ຜູ້ໃດສົນໃຈຢາກມາເຮັດເປັນໂຮງຈັກໂຮງງານກໍມາໄດ້ເນາະທຸກຄົນ. ອາດຈະມີສິດທິພິເສດຕ່າງໆນານາໄດ້ ໃນການມາເຮັດທຸລະກິດຢູ່ໃນນີ້ນະ. ເຮົາອອກມາບ່ອນນີ້ ອອກມາບ່ອນທີ່ເຮົາໄປເມື່ອກີ້ນີ້ເນາະ ແມ່ນບໍ່? ບໍ່ແມ່ນຫວາ? ເສັ້ນທາງທາງนู้ນຍັງງາມເດ້. ບໍ່ແມ່ນເນາະ. ອັນນີ້ອອກໄປທາງໃດລະບັດນີ້? ອອກມາບ່ອນອັນນີ້ ບ່ອນເປັນໂຮງງານອັນຫຍັງເກາະ ກັ່ນນ້ຳມັນອັນນີ້ ໂຮງງານກັ່ນນ້ຳມັນຕົວນີ້ ເປັນຂອງບໍລິສັດຫຍັງ ໂຮງງານກັ່ນນ້ຳມັນນີ້ ບໍລິສັດນ້ຳມັນເຊື້ອໄຟລາວອະ ບໍ່ແມ່ນຕິ? ໃຫຍ່ເລີຍໄດ໋ ໂຮງງານກັ່ນນ້ຳມັນນີ້ກໍ ໃຫຍ່ເລີຍ. ມັນຈະເອົານ້ຳມັນດິບເນາະ ເອົານ້ຳມັນດິບມາກັ່ນເປັນນ້ຳມັນ. ແລ້ວກໍທາງນີ້ກໍເຮັດເປັນໂຄງຂຶ້ນມາແບບນີ້ ແຕ່ຍັງບໍ່ທັນເປີດເທື່ອໃດນີ້. ທາງນີ້ກໍບັກໃຫຍ່ ເປັນໂຮງງານບັກໃຫຍ່. ໂອ້ ກຳລັງສ້າງ ທຸກຄົນ ກຳລັງສ້າງເປັນໂຮງງານບັກໃຫຍ່. ທຸກຄົນ ອັນນີ້ເປັນໂຮງງານກັ່ນນ້ຳມັນນະທຸກຄົນ ໂຮງງານກັ່ນນ້ຳມັນ ຊື່ວ່າລາວເປັກ ເປັນບໍລິສັດຂອງລາວເປັກ ເພິ່ນໃຊ້ຊື່ວ່າລາວເປັກ. ໂອ້ ບໍລິສັດໃຫຍ່ ໂຮງງານໃຫຍ່ໆ ທຸກຄົນ ທາງໃນພຸ້ນນະ. ຖ້າວ່າຫຼິ້ນຈື່ບໍ່ຜິດ ຢູ່ໃນນີ້ຈະມີປ້ຳນ້ຳມັນນຳ ປ້ຳນ້ຳມັນຂອງນ້ຳມັນເຊື້ອໄຟລາວ. ດຽວບ່າວເດັ່ນໃຫ້ເບິ່ງ ນີ້ທຸກຄົນ ໂຮງງານໃຫຍ່ໆເລີຍແບບນີ້. ມີນ້ຳມັນທຸກຖັງບໍ່ນະເຮີ້ຍ? ມີນ້ຳມັນທຸກຖັງນີ້ກໍ ໂອ້ ໃຫຍ່ມະຫາສານເລີຍ. ບໍ່ແມ່ນແຕ່ສະເພາະເບື້ອງຟາກນີ້ເດ້ ເຫັນບໍ່? ເຫັນເປັນທໍ່ຂ້າມມາເບື້ອງຟາກພີ້ນຳບໍ່? ເຫັນບໍ່? ຂ້າມມາເບື້ອງຟາກພີ້ນຳເນາະ ມາຢູ່ເບື້ອງຟາກພີ້ນຳໄດ໋ນີ້. ໃຫຍ່ອີ່ຫຼີ ໃຫຍ່ອີ່ຫຼີ. ແລ້ວກໍຈະມີປ້ຳນ້ຳມັນຢູ່ນີ້ ປ້ຳນ້ຳມັນລາວເປັກ ກໍເປັນປ້ຳນ້ຳມັນຂອງນີ້ແຫຼະ ຂອງຕົວນີ້ເລີຍນະ ປ້ຳນ້ຳມັນຂອງຕົວນີ້ເລີຍ. ອັນນີ້ບໍ່ແມ່ນອອກໄປແລ້ວບໍ່ ຫຼືວ່າຈັ່ງໃດວະ? ອັນນີ້ອອກໄປໃສບາດນີ້? ຢູ່ໃນນີ້ຮູ້ສຶກວ່າຈະມີວັດ ຮູ້ສຶກວ່າຈະມີວັດ ແລ້ວກໍມີໜອງນ້ຳແດ່. ບ່າວເດັ່ນວ່າຈະລອງໄປເບິ່ງຕອນນີ້. ດຽວເຮົາຈະກັບໄປທາງນີ້. ມີໂຮງແຮມຢູ່ບ່ອນນີ້. ດຽວຈະລອງໄປເບິ່ງເນາະ ບ່ອນໜອງນ້ຳ ແລ້ວກໍມີວັດ. ກໍຢູ່ໃນນີ້ເພິ່ນໜ້າຈະພັດທະນາເປັນເຂດແບບພັດທະນາຄົບວົງຈອນຫັ້ນນະ ມີທັງບ່ອນຢູ່ອາໄສ ມີທັງບ່ອນບໍລິການຊື້ຂາຍສິນຄ້າ ຊຸບເປີມາເກັດ ບ່ອນກິນບ່ອນຢູ່ ວ່າຊັ້ນຊະ ແລ້ວກໍສວນສາທາລະນະອີ່ຫຍັງກໍມີເນາະ ແລ້ວກໍໂຮງຈັກໂຮງງານກໍຄືຢູ່ໃນນີ້ໝົດເລີຍ. ກໍເປັນເຂດເສດຖະກິດທີ່ພັດທະນາກວມລວມແບບຄົບວົງຈອນຫັ້ນນະ. ເຂົ້າໄປໃນນີ້ກໍມີເປັນຖັງ ເປັນແທ່ງ ເປັນອີ່ຫຍັງ ຈັກອີ່ຫຍັງຕໍ່ອີ່ຫຍັງ ແຖວໃນນີ້ ກວ້າງໃຫຍ່ອີ່ຫຼີເນາະ. ເຮົາອາດຈະບໍ່ໄດ້ຖ່າຍຄົບທຸກບ່ອນບໍ? ນີ້ລົດບັນທຸກມາຈາກປະເທດໄທນີ້ ກໍຈະມີສິນຄ້າທີ່ນຳເຂົ້າມາຈາກປະເທດໄທ ມາຈາກຈີນ ຈາກຕ່າງປະເທດນີ້ນະ ນຳເຂົ້າມາກໍມາຜະລິດຢູ່ນີ້ ມາປະກອບຢູ່ນີ້ບາງສ່ວນຫັ້ນນະ. ໄປທາງໃດລະບາດນີ້? ຊື່ໄປນະ ເປັນ ຊື່ວ່າວັດປ່າເວລຸວັນ ໜ້າຈະມີເປັນສິມ ເປັນອາຮາມ ເປັນຫຍັງຢູ່ໃນນີ້ປະມານຫັ້ນບໍ? ປ້າ ກຳລັງກໍ່ສ້າງໂຮງງານອີ່ຫຍັງບັກຫຼາຍໆເນາະ ໃນປີສອງປີຂ້າງໜ້ານີ້. ນີ້ເດ້ ເຂົ້າໄປທາງໃດວະ? ອໍ ນີ້ແຫຼະໜອງນ້ຳນະ ນີ້ແຫຼະໜອງນ້ຳ. ຢູ່ຫັ້ນເປັນລົດບັນທຸກມາແຕ່ໄທເດ້ ບັກຫຼາຍໆຄັນ. ເພິ່ນມາຈອດຖ້າຢູ່ຫັ້ນ ໜ້າຈະເອົາເຄື່ອງເອົາຫຍັງມາລົງນະ. ອັນນີ້ທີ່ປະເດັນວ່າເປັນໜອງນ້ຳນະ ເພິ່ນຊິເຮັດເປັນພື້ນທີ່ເປັນໜອງນ້ຳເປັນຫຍັງໄດ້ ຍັງເປັນປ່າ ຍັງເປັນໂຄກເປັນນາຢູ່ ແລ້ວກໍມີວັດ ໃນ GPS ມັນບອກມີວັດຢູ່ແຖວໆນັ້ນນະ ເປັນໜອງນ້ຳ ແຕ່ເຮົາຄົງຈະໄປບໍ່ໄດ້ດອກ ຄ່ອນຂ້າງຈະຢູ່ໄກເນຍພຸ້ນ ກໍຈະເປັນແບບ ເປັນບໍລິສັດທີ່ເຂົາເຈົ້າເປັນໂຮງງານທັງໝົດນະ ມາສະໝັກວຽກ ມາສະໝັກອັນເຮັດວຽກກັນໄດ້ເດີເນາະ ເຂົາເຈົ້າຮັບສະໝັກບັກຫຼາຍແຖວນີ້. ອັນນັ້ນກໍເປັນໂຮງງານ ນີ້ກໍເປັນໂຮງງານທັງໝົດເລີຍນີ້ ເປັນໂຮງງານທັງໝົດເລີຍ ເປັນໂຮງງານ ມີທັງໂຮງງານລະດັບໂລກກໍມີໄດ໋ ມາຕັ້ງໂຮງງານ ມາເປີດບໍລິສັດຢູ່ນີ້ນະ ເຫັນບໍ່ ແບບນີ້ ເຂົາເຈົ້າຜະລິດຫັ້ນໆນີ້ໆ ເຕັມໄປໝົດເລີຍນະ. ດຽວເຮົາຈະວົນໄປອີກເສັ້ນທາງໜຶ່ງ ໄປອີກຖະໜົນເສັ້ນໜຶ່ງ. ໂອ້ ເປັນລົດເປົານະ ເປັນລົດບັນທຸກເປົາມາແຕ່ປະເທດໄທ ເພິ່ນໜ້າຈະເອົາເຄື່ອງມາລົງແລ້ວ ໜ້າຈະກຳລັງຈະອອກໄປ ຫຼືວ່າມາຕັ້ງ ຫຼືວ່າມາເອົາເຄື່ອງບໍ ມາເອົາເຄື່ອງໄປບໍ ອັນນີ້ກໍບໍ່ແນ່ໃຈນະ. ຖະໜົນບາງເສັ້ນເພິ່ນກໍປູຄອນກຣີດເນາະ ເສັ້ນນີ້ປູຄອນກຣີດນະ ບາງເສັ້ນກໍປູເປັນຢາງ. ອັນນີ້ເປັນໂຮງງານອີ່ຫຍັງ ອັນນີ້ກໍເນາະ ທາງນີ້ນະ ເບິ່ງມີອັນ ມີປ່ອງ ມີປ່ອງຄວັນ ປ່ອງອີ່ຫຍັງປະມານຫັ້ນນະ ເຕັມໄປໝົດເລີຍ. ມັນຜະລິດອີ່ຫຍັງ? ນີ້ທຸກຄົນເຫັນບໍ່? ເປັນບໍລິສັດ ເປັນໂຮງງານ ເຕັມໄປໝົດເລີຍ. ອັນນີ້ບໍລິສັດ Sunny World Technology ຈຳກັດຜູ້ດຽວ. ອັນນີ້ຊິເຮັດຫຍັງ? ເພິ່ນໜ້າຈະກັບຫວາ ຫຼືຈັ່ງໃດ? ອໍ ເພິ່ນຊິເຂົ້າໃນນີ້ບໍ? ບໍລິສັດບັກໃຫຍ່ໆ ທຸກຄົນ ໂຮງງານບັກໃຫຍ່ໆນີ້. ແນວໃດ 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 ເຮົາໄປທາງນີ້ຊະ. ນີ້ທຸກຄົນ ອັນນີ້ກໍເປັນໂຮງງານອີ່ຫຍັງ ບັກໃຫຍ່ ເບິ່ງ ເພິ່ນຜະລິດອີ່ຫຍັງເນາະ ຢາກຮູ້. ບາງທີກໍມີແຕ່ຊື່ ເຮົາອ່ານຊື່ວ່າເປັນບໍລິສັດນັ້ນບໍລິສັດນີ້ ແຕ່ເຮົາບໍ່ຮູ້ວ່າເພິ່ນຜະລິດອີ່ຫຍັງ ອາດຈະຕ້ອງໄປຄົ້ນຫາໃນເນັດເນາະ ວ່າບໍລິສັດນີ້ເພິ່ນຜະລິດອີ່ຫຍັງ ຈັ່ງປະມານນັ້ນນະ. ໂຮງງານບັກໃຫຍ່ ໂຮງງານບັກໃຫຍ່. ໂຮງງານອີ່ຫຍັງຕໍ່ໂຮງງານອີ່ຫຍັງ. ອັນນີ້ໄປທາງໃດບາດນີ້? ຊິໄປລອງເບິ່ງກ່ອນ. ຊຶບ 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 ກຳລັງກໍ່ສ້າງເສັ້ນທາງຢູ່ບໍ່ນີ້? ອັນນີ້ກໍກຳລັງອັນນັ້ນນະທຸກຄົນ ກຳລັງກໍ່ສ້າງໂຮງງານຢູ່ ເຫັນໄໝ? ຍັງບໍ່ທັນເປີດເທື່ອ. ໂອ້ ພຸ້ນນະ ເບິ່ງດູໂຮງງານອີ່ຫຍັງອັນນີ້ ບໍລິສັດເຣວິນໂຊລາຈຳກັດ ລາວຈຳກັດ ເຣວິນໂຊລາ. ອໍ ເປັນບໍລິສັດໂຊລາຫວາ ໂຊລາເຊວຫັ້ນຫວາ ໜ້າຈະແມ່ນເນາະທຸກຄົນ. ໜ້າຈະແມ່ນໂຮງງານຜະລິດແຜງໂຊລາເຊວເນາະ. າງທີກໍເປັນໂຮງງານຈາກປະເທດຈີນຊີ້ນະ, ບໍລິສັດຈາກປະເທດຈີນມາຕັ້ງໂຮງງານຜະລິດ ແລ້ວກໍຜະລິດເພື່ອສົ່ງອອກຊີ້ນະເນາະ, ເພື່ອສົ່ງອອກໄປຕ່າງປະເທດ ໄປອາເມລິກາ ໄປຫຍັງກໍວ່າກັນໄປນະ. ແຕ່ວ່າຕອນນີ້ປະເທດລາວເຮົາກໍຖືກພາສີ ຖືກປະທານາທິບໍດີທຣຳຂຶ້ນພາສີແພງ, ຕອນທຳອິດແພງກວ່າຈີນເນາະ, ເອົາໄປເອົາມາຕອນນີ້ຈີນໜ້າຈະແພງກວ່າເຮົາແລ້ວ ເພາະວ່າຂຶ້ນໃສ່ກັນ. ແຕ່ວ່າບໍ່ຮູ້ວ່າຕອນນີ້ເປັນແນວໃດເດ້ ເລື່ອງພາສີສິນຄ້ານຳເຂົ້າສົ່ງອອກອີ່ຫຍັງຂອງຈີນຂອງສະຫະລັດນີ້ ຍັງບໍ່ຕົກລົງເຈລະຈາກັນເທື່ອບໍ? ອັນນີ້ເຮົາຊິໄປທາງນີ້ບັດນີ້. ອັນນີ້ບໍລິສັດອາລີອັນ ເຫັນບໍ່? ອ່ານວ່າຈັ່ງໃດ? ແມ່ນບໍລິສັດລາວພັດທະນາ ພັນທະມິດຟາມາກຣຸບ. ໂອ້ ກຳລັງສ້າງຕຶກຕົວນີ້ ທາງຊ້າຍມືເຮົານີ້. ເອົາລະ ເອົາລະທຸກຄົນ ດຽວປ້າດາວິນຈະອອກໄປແລ້ວ. ອັນນີ້ເຮົາມາໃຫ້ເບິ່ງລວມໆຊື່ໆເນາະ, ໃຫ້ມາລວມໆຊື່ໆ ໄວ້ມີໂອກາດໜ້າອາດຈະຫາຈັງຫວະຫາໂອກາດມາຍ່າງເລາະເນາະທຸກຄົນ, ເພາະວ່າມັນມີທາງຍ່າງທາງຫຍັງ ຍ່າງເລາະສະດວກສະບາຍຫັ້ນນະ. ອາດຈະຫາໂອກາດມາຍ່າງເລາະ ແລ້ວກໍຖ່າຍວິດີໂອໃຫ້ບັນດາທ່ານໄດ້ເບິ່ງກັນ. ຕອນນີ້ກໍມາເຊີເວໃຫ້ເບິ່ງປະມານນີ້ນະທຸກຄົນ. ກໍດຽວເຮົາຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີເນາະ. ໄວ້ພົບກັນວິດີໂອຕໍ່ໄປ. ມີຫຍັງຜິດພາດປະການໃດກໍຕ້ອງຂໍໂທດຂໍອະໄພ. ນີ້ຄືບັນຍາກາດ ແລ້ວກໍຄວາມຄືບໜ້າຢູ່ທີ່ເຂດພັດທະນາກວມລວມໄຊເສດຖານະ. ດຽວເຮົາຈົບໄວ້ແຕ່ພຽງເທົ່ານີ້. ສະບາຍດີ.